ດີໃຈບໍ່? ດີໃຈ. ຕ້ອງດຸໝັ່ນເດີເຈົ້າ. ໂດຍ. ຕ້ອງເຮັດວຽກເສຍຫຍ້າ ກວດເກັບກວດອອກເດີ ມາມື້ໃໝ່ໃຫ້ມັນກວດ ໃຫ້ມັນແປນໂຮມໆກັນບ່ອນດຽວເດີ. ໂດຍ. ຢ່າຊື່ໆໃດ. ໂດຍ. ນີ້ແຫຼະພີ່ນ້ອງເອີຍເນາະ ກໍໃຫ້ສາວແຕງອ່ອນເຮັດວຽກເຮັດງານ ພີ່ນ້ອງເອີຍເນາະ ກໍທາງຜູ້ໃຫຍ່ໃຈດີເພິ່ນກໍແນມເຫັນ ແລ້ວກໍຄິດເຫັນສາວແຕງອ່ອນເພິ່ນເຮັດວຽກເຮັດງານ ເພິ່ນກໍຢາກຊ່ອຍ. ຄັນເຈົ້າບໍ່ເຮັດແລ້ວ ມີຄົນຊ່ອຍເຈົ້າບໍ່? ບໍ່ມີ. ຫັ້ນ ເຈົ້າເຮັດມີບໍ່? ມື້ນີ້ກໍພົບພໍ້ກັບສາວແຕງອ່ອນຄືເກົ່າພີ່ນ້ອງ. ແມ່ນ ເຊັ່ນເກົ່າເຊັ່ນເຄີຍເນາະ ສາວແຕງອ່ອນເນາະ. ໂດຍ. ໂອ້ ຢູ່ເຮືອນຢູ່ຊານລູກເຕົ້າໄປທາງໃດຊະ? ໄປຫຼິ້ນນຳໝູ່ເພິ່ນ. ໄປຫຼິ້ນນຳໝູ່ແລ້ວ. ໂດຍ. ໂອ້ ກິນແລ້ວບໍ່ເຂົ້າ? ແຕ່ຈັ່ງຊີ້ລະວ່າ. ຮະ? ກິນແລ້ວ. ກິນກັບຫຍັງ? ລວກໝີ່. ບໍ່ແມ່ນຊິອັນນັ້ນເນາະ ລູກກໍໄປຫຼິ້ນ ແມ່ກໍໄປຫຼິ້ນ ບໍ່ມີຮອດຜູ້ຢູ່ເຮືອນຢູ່ຊານ ບັດບໍ່ເປັນໄດ໋ເນາະ. ແມ່ນ. ຄ່ຳຈັ່ງມາ ລູກໄປຫຼິ້ນແມ່. ເຈົ້າຍ່ຽວໃສ່ບ່ອນນອນບໍ່ ຄືປຽກແທ້? ຝົນຕົກ. ຝົນຕົກຕິ? ເອົ້າ ມັນຮົ່ວບໍ່? ມັນ ປູຢູ່ນອກແລ້ວມັນພະ. ອໍ ລົມ ນຶກວ່າຝົນຮົ່ວນະ. ອັນນັ້ນກໍຮົ່ວ. ຮົ່ວບໍ່? ໂດຍ. ມັນເປັນຫຍັງຄືຮົ່ວ? ມັນເປັນປ່ອງ. ປູຢູ່ນອກຝົນພະເນາະ. ໂດຍ. ຝົນພະຝົນສາດ. ນີ້ແຫຼະ ພະຍາຍາມເຮັດວຽກໂຕເອງ ສາວແຕງອ່ອນເອີຍ. ໂດຍ. ໄປກໍຮູ້ຈັກມາ ບໍ່ແມ່ນວ່າໄປແລ້ວບໍ່ຈັກໄປ ບໍ່ຈັກມາ. ບໍ່ໄດ້ສູ່ໄປແລ້ວດຽວນີ້. ເອີ ໄປ. ໂດຍ. ນີ້ແຫຼະ ປູກຜັກປູກຫຍ້າເສຍ ຄືບໍ່ຈ່ອຍເວົ້າແຫຼະ ໂຕໃດມັນແຫ້ງເຮົາຈູດເອົາເດີ ແຖວນັ້ນເດີ. ໂດຍ. ຢ່າໃຫ້ມັນຫົກຄືເກົ່າໃດ. ໂດຍ. ມັນຫົກ ຕາຍເລີຍຊິປູກ ຊິຈູດວ່າ. ນັ້ນແຫຼະ ມັນແຫ້ງ ຄືວ່າມັນແດດແຮງໆ ແລ້ວກໍຈູດ ເກັບຈູດ. ໂດຍ. ຂະຫຍະຂະແຍະ ຂະຫຍະຂະແຍະຄືເກັບ ໂຕໃດມັນແບບກິນແລ້ວ ໂດຍ ຢ່າໄປຖິ້ມທົ່ວທີບທົ່ວແດນໃດ ມາເຫັນຫົກເຮືອນນີ້ບໍ່ໄດ້. ໂດຍ. ບໍ່ຈ່ອຍຮ້າຍ. ບໍ່ແລ້ວ. ແມ່ນວ່າບໍ່ຈ່ອຍຮ້າຍນະ. ມັນເປື້ອນແລ້ວ. ຈັກທຳຄວາມສະອາດ. ແມ່ນ. ເວົ້າງ່າຍໆຊະ. ໂດຍ. ເດີ. ເພິ່ນເຫັນ ເພິ່ນເບິ່ງຢູ່ ບໍ່ແມ່ນເພິ່ນຊິບໍ່ເບິ່ງ ເພິ່ນວ່າເພິ່ນຕິດຕາມເຈົ້າຕັ້ງແຕ່ພໍ່ຕູ້ສຸນທອນອັນຢູ່ພຸ້ນ. ໂດຍ. ແຕ່ວ່າບໍ່ເຮັດຫຍັງວ່າ ແມ່ນບໍ່ລະ? ບໍ່ໄດ້ເຮັດຫຍັງແຕ່ກີ້. ນັ້ນ ຕອນນີ້ຕ້ອງເຮັດຕ້ອງຫາ. ໂດຍ. ບໍ່ແມ່ນວ່າຊິບໍ່ເຮັດເລີຍເດ້ ບໍ່ໄດ້. ແມ່ນ. ເຮັດຫຍັງເພື່ອປາກທ້ອງເຈົ້າຂອງແມ່ນລະວະ? ໂດຍ. ໃຜຊິຫາໃຫ້ເຈົ້າກິນ? ບໍ່ມີ. ນັ້ນແຫຼະ ມັນບໍ່ມີແຫຼະ ຄັນເຈົ້າເຮັດວຽກເຮັດງານ ມັນຊິມີຜູ້ໃຫ້ເຈົ້າກິນ. ໂດຍ. ເຖິງຊິບໍ່ໄດ້ຫຼາຍກໍພໍໄດ້ກິນ ເຂົ້າກໍຊິໄດ້ກິນ ເພິ່ນວ່າ. ໂດຍ. ເຮັດວຽກເຮືອນວຽກຊານນີ້ແຫຼະ. ຄົນໄທບ້ານໄທເມືອງເພິ່ນເຫັນເພິ່ນກໍ ໃຫ້ກິນ ສົງສານ ເພິ່ນກໍໃຫ້ກິນໄດ້ ແຕ່ຄົນດຸຄົນໝັ່ນ. ໂດຍ. ຖ້າວ່າເພິ່ນເຫັນ ໂອ້ຍ ມັນຂີ້ຄ້ານວ່າ ນອນແຕ່ເວັນ ຜູ້ໃດກໍບໍ່ໃຫ້ກິນແລ້ວ. ແມ່ນ ໄປແລ້ວກໍໄປໝົດມື້ໝົດເວັນ ບໍ່ໄດ້ແບບນັ້ນ. ແຕ່ລະມື້ຕື່ນມາມີແຕ່ພາກັນໄປດິນ ແບບນີ້ເດ້ ເພິ່ນກໍບໍ່ແພງແຫຼະ ຢູ່ໃນບ້ານໃນເມືອງກໍໄດ້. ອັນນີ້ ໂອ້ ມັນກໍດຸໝັ່ນຢູ່ເດີວ່າ ເຮັດປູກນັ້ນປູກນີ້ ແຕ່ລະມື້ແຕ່ລະເວັນກໍ ເພິ່ນກໍຢາກເອົາໃຫ້ ເພິ່ນກໍຢາກອັນນັ້ນແລ້ວ. ເພິ່ນກໍສົງສານ. ແມ່ນ ເຈົ້າປູກໄວ້ເບິດນີ້ ເຈົ້າໄດ້ຂາຍອີກ. ໂດຍ. ເຈົ້າເກັບໃສ່ຖົງໄປເລາະຂາຍໃນບ້ານກໍໄດ້. ໄດ້. ຫຼືວ່າໄປແລກໄປປ່ຽນເຂົ້າຄ່ານ້ຳເຂົາກໍໄດ້ ເຂົາກໍໃຫ້ເຈົ້າຄືກັນ. ເຈົ້າເລາະບ້ານດຸຢູ່ແມ່ນບໍ່? ແຕ່ກີ້ດຸ ດຽວນີ້ເຫິງໆຍັງໄປ. ໂອ້ ແຕ່ກີ້ດຸ ດຽວນີ້ເຫິງໆເທື່ອໜຶ່ງ. ໂດຍ. ນັ້ນແຫຼະ ຊິໃຫ້ລາວປູກ ລອງເບິ່ງວ່າມັນໝາກມັນຫຍັງ ຊິໃຫ້ລາວໄປຂາຍ. ບາດນີ້ຊິລອງເບິ່ງວ່າລາວຊິ ເຮັດໄດ້ບໍ່ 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 ຄັນມີນະ? ໄດ້. ໄປຂາຍໄດ້ແມ່ນບໍ່? ໄດ້. ອໍ ນັ້ນແຫຼະ. ແຕ່ກີ້ກໍຢູ່ນຳເຖົ້ານັ້ນກໍໄດ້ໝາກຖົ່ວແຮ່ໄປປ່ຽນເຂົ້າໄປຂາຍແຕ່ກີ້. ນັ້ນແຫຼະ ຂ້ອຍຊິເບິ່ງຜົນງານເຈົ້າ. ໂດຍ. ເພິ່ນກໍລໍເບິ່ງຢູ່ວ່າຜົນງານເຈົ້າ ວ່າເຈົ້າຊິເຮັດ ເຮັດແຕ່ບໍ່ ຕອນເຮົາບອກບໍ່ ຕອນບໍ່ບອກລາວບໍ່ເຮັດບໍ່ ຫຼືວ່າແນວໃດ? ໂດຍ. ໃຫ້ສັບອອກເດີ ຕົວໃດຫຍ້າເປັນຄຸ້ມໄມ້ຄຸ້ມຕອກ ຄືແບບນັ້ນ ສັບອອກໄປພັນອອກ. ໂດຍ. ເວລາວ່າງໆ ແລ້ວກໍໄປພັນອອກ. ໂດຍ. ມັນງາມແລ້ວ ບໍ່ຈ່ອຍຊື້ປຸຍມາໃຫ້ໃສ່. ໂດຍ. ຊື້ປຸຍຊື້ຫຍັງມາໃຫ້ໃສ່ຫັ້ນແຫຼະ. ແມ່ນ ໃຫ້ມັນປົ່ງແລ້ວ. ເຮັດ ພະຍາຍາມເຮັດ ພະຍາຍາມຄົ້ນຄວ້າຫາ. ພະຍາຍາມຢູ່ເຮືອນຢູ່ຊານ ບໍ່ແມ່ນວ່າຊິໄປຢ່າງດຽວບໍ່ໄດ້ເດ້ ສາວແຕງອ່ອນເອີຍ ບໍ່ໄດ້ສູ້ໄປເລີຍເດ້. ເບິ່ງ ຄັນວ່າໄປເຮັດວຽກເຮັດງານກໍໄປຮັບຈ້າງຮັບບາຍກໍບໍ່ເປັນຫຍັງ. ໂດຍ. ໄປໄດ້ ເພາະວ່າເຈົ້າໄປຫາກິນເດ້ ລ້ຽງຕົວເອງ ຫາເງິນຫາຄຳ ແມ່ນລະວະ? ໂດຍ. ໃຜຊິວ່າເຈົ້າຫຍັງ? ແມ່ນ ຄັນປິດເຮືອນໄວ້ ປິດປະຕູໄວ້ ຢ່າແບກ. ແມ່ນ. ປູກຂອງຝັງກໍໄດ້. ໂດຍ. ເຂົາວ່າຂ້ອຍຊິຊື້ກຸນແຈມາລັອກໃຫ້ເຈົ້າຢູ່ເດ້ນີ້. ໂດຍ. ໂອ້ ບ່າວຈ້ອຍຊິໃສ່ກຸນແຈລັອກໄວ້ເລີຍ. ລັອກໄວ້ເລີຍ ບໍ່ໃຫ້ສາວແຕງອ່ອນອອກ. ບັດອອກບັນໄດກໍບັດເຂົາເຂົ້າເດ້ ເຂົ້າມາແລ້ວກໍບໍ່ອັດ. ໂອ້ ຄົນເຂົ້າແລ້ວຄົນບໍ່ອັດ. ໂດຍ. ນັ້ນແຫຼະ ເພິ່ນຍັງເຫັນເລີຍ ເພິ່ນຍັງບອກຂ້ອຍວ່າ ມີຄົນເຂົ້າແລ້ວບໍ່ອັດເຮືອນສາວແຕງອ່ອນ ຢ້ານແບ້ຢ້ານຫຍັງກິນ. ໂດຍ. ເພິ່ນເຫັນແນວໃດ? ເພິ່ນເບິ່ງ ເພິ່ນຢູ່ໃກ້ເຈົ້ານີ້ເດ້ ສາວແຕງອ່ອນ. ໂດຍ. ເຈົ້າເຫັນບໍ່ນັ່ງຂ້າງໆເຈົ້ານະ? ບໍ່ເຫັນ. ຫາ ເຂົາສຸນທອນຈັກນັ່ງຂ້າງໆ. ຈັກແລ້ວ ແມ່ນວ່າສາວແຕງອ່ອນ ໃຜສາວແຕງອ່ອນນັ່ງຂ້າງໆເຈົ້າ? ຫັນ ເອົ້າ ຫັນເຫັນຜູ້ເຖົ້າສຸນທອນຢູ່ບໍ່ ຂ້າລາວຕາຍ? ຫັນເຫັນເທື່ອໜຶ່ງ. ລາວວ່າຈັ່ງໃດ? ລາວມາບອກເລກ ຮອດເອົາບໍ່ເປັນ. ລາວບອກແນວໃດ? ເອົ້າ ລາວບອກແນວໃດນະ? ເຫັນສົບລາວວ່າ ສົບລາວລົ້ມ ແລ້ວຜູ້ເຂົາແປວ່າ ເອົາໂລດເດີວ່າ 4884 ບໍ່ໄດ້ຊື້ຊະ 48. ວ່າມັນອອກ 84. ແມ່ນ ຊື້ແຕ່ 48 84 ບໍ່ຊື້ ເຂົາວ່າຊື້ເບິດ ບໍ່ໄດ້ຊື້. ມັນກັບກັນບໍ່? ໂດຍ. ໂອ້ ມັນກັບ ແລ້ວເຂົາບອກຊື້ບໍ່ເປັນ. ເຫັນສົບລາວເດ້ ເຫັນສົບ ວ່າລົ້ມໃສ່. ໂດຍ. ເວົ້າງ່າຍໆ ລາວໄປສະບາຍແລ້ວເນາະ. ໂດຍ. ສຸນທອນກໍໄດ້. ລາວບໍ່ມາກໍແກັກກໍແກັກບໍ່? ບໍ່ມາເລີຍ. ບໍ່ມາເລີຍ. ແລ້ວ ແລ້ວ ໂດຍ ຊາດນີ້ນະ ເຈົ້າບໍ່ເຫັນລາວດອກ. ບໍ່ເຫັນດອກ. ເຈົ້າບໍ່ຢ້ານກໍໄດ້ ໂດຍ ກໍແກັກນະ. ມີແຕ່ລູກລາວຫັ້ນແຫຼະ ໄປຂຶ້ນມາໄປປືດຮູບລາວ ລູກລາວຫັ້ນແຫຼະ. ເຈົ້ານະປືດບໍ່? ເຈົ້າກໍເບິ່ງ ນ້ອຍຫັ້ນແຫຼະ ບໍ່ໄດ້ເບິ່ງ ນ້ອຍເບິ່ງຜູ້ດຽວລາວ. ໂອ້ ຢູ່ໃສນາງວ່າຊິຄິດຮອດພໍ່. ໂດຍ ມັນເມີແລ້ວມັນປືດເບິ່ງແຫຼະ. ໂອ້ ມັນມາຄິດເຫັນ ມັນປືດ. ເຫັນພໍ່ເດ້. ໂດຍ. ນັ້ນແຫຼະ. ຄິດຮອດເນາະ. ລູກກໍຄິດຮອດ ເດັກນ້ອຍ ສົງສານຈະໄດ້. ແມ່ນ. ຂາດຜູ້ໃດຜູ້ໜຶ່ງໄປນີ້ ໂອ້ ເດັກນ້ອຍມັນສົງສານ. ຄືສາວແຕງອ່ອນນີ້ແຫຼ້ວ. ແມ່ນ ຂາດພໍ່ບໍ່ ຫຼືວ່າຂາດແມ່ບໍ່ນີ້ ໂອ້ ມັນຂາດຄວາມອົບອຸ່ນ ວ່າງ່າຍໆຊະ ເດັກນ້ອຍ. ແມ່ນ ຄືສາວແຕງອ່ອນນີ້ແຫຼະ ຄັນວ່າບອກລາວນີ້ ລາວຊິເຮັດວຽກເຮັດງານ ຖ້າບໍ່ບອກລາວກໍບໍ່ເຮັດ. ເພາະວ່າເຮົາຕ້ອງສອນລາວ ເພາະວ່າແຕ່ກີ້ລາວກໍບໍ່ໄດ້ເຮັດວຽກເຮັດງານແມ່ນບໍ່? ໂດຍ. ນັ້ນແຫຼະ ເຮັດແຕ່ກີ້. ຕ້ອງສອນບໍ່? ຕ້ອງບອກລາວໃຫ້ລາວເຮັດ. ໃຫ້ບ່າວຈ້ອຍມາສອນບໍ່? ນັ້ນແຫຼະ ແຕ່ກີ້ບໍ່ທັນ. ຖ້າໃຫ້ບ່າວຈ້ອຍມາສອນ ແລ້ວໃຫ້ບ່າວຈ້ອຍມາຂຸດຊ່ອຍເດ້ແຖວນີ້. ຕ້ອງໃຫ້ລາວເຮັດວຽກເຮັດງານ ເພາະໃຫ້ລາວຫາຢູ່ຫາກິນ. ໃຫ້ລາວບອກແບບໃຫ້ເນາະ. ເຮັດເອງ ມັນເຫັນເຮັດ. ນັ້ນແຫຼະ. ມື້ນັ້ນບ່າວຈ້ອຍມາກໍບໍ່ເຫັນຜູ້ຢູ່ຫຼັງບ້ານບໍ່. ເຫັນຫຍັງນະ? ເສຍຫຍ້າ. ໂອ້ ເພິ່ນວ່າເພິ່ນເອີ້ນໃສ່. ພຸ້ນເກັ່ງອີ່ຫຼີ ສາວແຕງອ່ອນ. ໃຫ້ລາວເສຍຫຍ້າ ກໍເປັນ. ນັ້ນແຫຼະ ເສຍໃຫ້ມັນແລ້ວເດີ. ມາມື້ອື່ນໃຫ້ມັນແລ້ວເດ້ຫຼັງບ້ານ. ໂດຍ. ແລ້ວ ວັນມື້ອື່ນໃຫ້ມັນແລ້ວ. ເພາະວ່າຊິມາໃຫ້ລາວປູກຜັກປູກຫຍ້າບາດນີ້. ເອົາແມ່ ຕົວນັ້ນນະ ປູກຕະໄຄປູກຫຍັງນີ້ແຫຼະ ນີ້ເສຍມາ. ໂດຍ. ໃຫ້ມັນເປັນຂໍ ຜູ້ນັ້ນຢາກກິນກໍກິນ ຢາກຂາຍກໍຂາຍ ຄັນມັນໄດ້ຫຼາຍ. ໂດຍ. ຖ້າມັນບໍ່ເກີດແລ້ວກໍຢ່າ. ປູກແລ້ວ. ເກີດ ກັນໄດ້ປູກລະ. ຢ່າລືມເດີ ເອົາໄປແຊ່ໄວ້. ໂດຍ. ພະຍາຍາມເຮັດເຈົ້າກໍໄດ້ ດິ້ນລົນເອົາເລີຍ ສາວແຕງອ່ອນ. ຖືກ ເຈົ້າບໍ່ເຫັນແມ່ ໃຜຊິມາເຮັດໃຫ້ເຈົ້າ? ບໍ່ມີໃຜ. ຫັ້ນ ໃຜຊິຫາກິນໃຫ້? ບໍ່ມີໃຜ. ຫັ້ນ ເຂົາກໍຄອບຄົວເຂົາ. ໂດຍ. ເຈົ້າຊິໄປຂໍກິນນຳເພິ່ນຕະຫຼອດຊິໄດ້ບໍ່ຊັ້ນ? ບໍ່ໄດ້. ຫັ້ນ. ແມ່ນ ຜູ້ໃຫຍ່ເພິ່ນກໍຊິຄອຍຊ່ອຍເຈົ້າຢູ່ຕະຫຼອດ ບໍ່ເປັນໄດ໋. ມັນກໍເປັນໄປບໍ່ໄດ້. ເຈົ້າຕ້ອງຢືນດ້ວຍຕົວເອງ ເຮັດດ້ວຍຕົວເອງ. ພໍເຈົ້າເຮັດໄປເລື້ອຍໆແລ້ວ ກໍຊິຕິດນິໄສເຮັດໄປເລື້ອຍໆ. ໂດຍ. ຕົວນີ້ມັນຫ່ວງເຈົ້າກໍປູກອີກ ຕົວໃດມັນຊິໝົດເຈົ້າກໍປູກອີກ ແບບນີ້ເດ້. ໂດຍ. ເຈົ້າຊິໄດ້ກິນ ໄດ້ເກັບຂາຍ ຫຼືວ່າເກັບໄປແລກໄປປ່ຽນເຂົາ ຄັນມັນຫຼາຍ. ແມ່ນ ມັນບໍ່ຫຼາຍກໍ ປ່ຽນເຂົ້າປ່ຽນນ້ຳເພິ່ນກໍໃຫ້ກິນນະ ເວົ້າງ່າຍໆຢູ່ໄດ້. ໂດຍ. ຜັກຫຍ້າຄ່າຂີງກໍ ຖ້າໄປຂໍປາກເປົ່ານີ້ ໃຜກໍ ເພິ່ນກໍຂໍເລື້ອຍຂໍເລື່ອງ ເພິ່ນກໍບໍ່ຢາກໃຫ້ໄດ໋ ຄົນໄທບ້ານ ໂດຍ ໄທເມືອງກໍໄດ້ ບໍ່ຢາກໃຫ້. ໝາກພິກໝາກພາຍກໍຫວ່ານເອົາເບ້ຍມັນ. ໂດຍ. ເຄີຍບໍ່ ເຈົ້າໄປຂໍແລ້ວເພິ່ນບໍ່ໃຫ້? ເຄີຍ. ອັນນີ້ ມັນກໍມີເນາະ ມີໄດ໋ ສ່ວນນ້ອຍເນາະ. ສ່ວນຫຼາຍເພິ່ນກໍໃຫ້ຢູ່ເລັກໆນ້ອຍໆ ຖ້າເຮົາມີແນວໄປແລກນີ້ເພິ່ນກໍໃຫ້ ສົມມາພາຄວນ. ສົມມາພາຄວນ. ເຮົາກໍເປັນຄົນລູກຄົນມັນ ແຕ່ວ່າບໍ່ມີໄຮ່ມີນາຊື່ໆ ເພິ່ນກໍຊິຄິດເປັນນຳທຳນອງນັ້ນໄດ໋. ເຈົ້າຕ້ອງເຮັດ. ເຮັດໄດ້ກໍດີເລີຍ ຊາວແຕງອ່ອນ ຄັນເຈົ້າເຮັດໄດ້. ໂດຍ ເຮັດໄດ້ຢູ່ບໍ່? ໄດ້. ເຮັດໄດ້ກໍພະຍາຍາມເຮັດໄປ ລູກກໍບອກກໍສອນ. ໂດຍ ເອົາ ໂຕໃດອັນນັ້ນເຮົາກໍສອນເອົາ ບໍ່ແມ່ນຊິເອົາແຕ່ໃຈເຂົາກໍບໍ່ໄດ້. ໂດຍ. ປານນັ້ນເຂົາບອກເຈົ້າບໍ່ຟັງໄດ໋ ເຂົາໃຫຍ່ ເຈົ້າບອກເຂົາບໍ່ຟັງໄດ໋ ເວລາເຂົາໃຫຍ່ນະ ສອນຕອນນີ້ແລ້ວ ບອກຕອນນີ້ແລ້ວ. ໂດຍ. ເບັດໄມ້ຕ້ອງເບັດຍາມມັນອ່ອນ ເພາະມັນແຂງແລ້ວມັນຊິເບັດບໍ່ໄດ້. ໂດຍ. ລູກຄືກັນ ຕ້ອງບອກສອນເອົາຕອນມັນຍັງນ້ອຍ. ບໍ່ແມ່ນບອກແລ້ວຊິຕີໄດ໋. ບໍ່ໄດ້ຕີ ບໍ່ເຄີຍຕີຈັກເທື່ອ. ສອນໃນແນວທາງທີ່ດີ. ເກີດບ່ວງຕິບເຂົ້າຕິບນ້ຳກໍເກັບຕົວໃດ. ບໍ່ມີແມ່ຜູ້ໃດພໍ່ຜູ້ໃດບໍ່ບອກດອກ ເປັນລູກເປັນເຕົ້າ ແຕ່ວ່າບອກທຸກຄົນ ແຕ່ວ່າ ໂດຍ ຈິດໃຈເຂົາບາງເທື່ອກໍໄດ້ເນາະ. ໂດຍ. ບາງເທື່ອເຮົາກໍລ້ຽງໄດ້ແຕ່ກາຍ ແຕ່ເຂົາໃຫຍ່ມາແລ້ວເຂົາກໍຫຼາຍຄົນຢູ່ ບາງຄົນກໍຮູ້ຈັກບຸນຄຸນພໍ່ແມ່ເນາະ ບາງຄົນກໍອາດຈະບໍ່ຮູ້ກໍມີ. ແລ້ວແຕ່ເວນແຕ່ກຳຜູ້ໃດກໍໄດ້. ຄືສາວແຕງອ່ອນນີ້ແລ້ວ ຂຸດໄມ້ກິລໍກໍຍັງບໍ່ເປັນ. ເປັນຢູ່ບໍ່? ບໍ່ເຄີຍຂຸດຈັກເທື່ອ. ເອົາແລ້ວ ອຶ້ງໄປເລີຍພໍ່ແພດ ກິລໍນີ້ໄດ໋. ໂດຍ. ບໍ່ເຄີຍ ຕັ້ງແຕ່ເກີດໄດ້ໃຫຍ່ມານີ້ບໍ່ເຄີຍຂຸດຈັກເທື່ອ. ໂດຍ. ເອົາແລ້ວ ວ່າແຕ່ເກີດຊະ ບໍ່ໄດ້ໄປຫາກິນ. ຕັ້ງແຕ່ເກີດ. ໂດຍ ບໍ່ເຄີຍໄປຫາກິນທາງໃດ. ລາວບໍ່ເຄີຍ. ອຶ້ງໄປເລີຍພໍ່ແພດ. ໂຕ ແຕ່ເກີດແລ້ວຍັງບໍ່ເຄີຍໄປຫາກິນ. ຂ້ອຍຍັງບອກວ່າ ດຽວມື້ໃດມັນແຫ້ງນີ້ ຊິໃຫ້ລາວຂຸດລອງເບິ່ງ ລາວຊິຮູ້ຈັກບໍ່ ເທື່ອ ກິລໍ ຊິໄດ້ກິນບໍ່? ກະປູນີ້ເຄີຍຂຸດບໍ່? ບໍ່ເຄີຍ. ກະປູນີ້ເຄີຍ. ໂດຍ. ກົບນີ້ເຄີຍບໍ່? ບໍ່ເຄີຍ. ຂຸດກົບນີ້ ບໍ່ເຄີຍຈັກເທື່ອ. ຖາມລາວເດີ ລາວເຄີຍໄປຫາໜໍ່ໄມ້ບໍ່? ຖາມລາວເດີ. ໜໍ່ໄມ້ເດ້? ໜໍ່ໄມ້ກໍບໍ່ເຄີຍ. ບໍ່ເຄີຍ. ໂດຍ. ລາວບໍ່ຈັກຮອດໜໍ່ໄມ້ມັນອອກບ່ອນໃດ. ຖາມລາວເດີ. ຮູ້ຈັກຢູ່ບໍ່ວ່າມັນຊິອອກຢູ່ໃສໜໍ່ໄມ້? ບໍ່ຈັກ. ອອກຢູ່ເທິງໃບຢູ່ພຸ້ນຫຍັງເນາະ ແຕ່ວ່າບໍ່? ຊັ້ນແລ້ວ. ເອົາແລ້ວ ສາວແຕງອ່ອນເຮັດໃຫ້ພໍ່ແພດອຶ້ງອີກແລ້ວ ພີ່ນ້ອງເອີຍ ອຶ້ງໄປເລີຍພໍ່ແພດ. ລາວບໍ່ເຄີຍໄດ໋. ຈະເວົ້າຫຼິ້ນຫຼືເວົ້າອີ່ຫຼີນີ້? ເວົ້າອີ່ຫຼີ ຖາມກວ່າແມ່ ແມ່ກໍຮູ້ຈັກຄືກັນ. ເອົາແລ້ວ ບໍ່ເຄີຍ ໄປຫາກິນທາງໃດ. ເຈົ້າຕ້ອງປ່ຽນແປງໄດ໋ບັດນີ້ຫະ. ໂດຍ. ນັ້ນແຫຼະ ກໍຊິບອກໃຫ້ລາວປ່ຽນລາວແປງ. ໂຕ ຂຸດຈິລໍຂຸດໃຫ້ເປັນໄດ໋ບັດນີ້. ໂອ້ຍ ໂດຍ ຊິຂຸດບໍ່ເປັນເລີຍ. ໜໍ່ໄມ້ມັນກໍອອກຢູ່ໃນກໍມັນຫັ້ນແຫຼ້ວ. ເຈົ້າບໍ່ເຄີຍໄປຫາເນາະ? ບໍ່ເຄີຍ ເຄີຍໄປຫາກິນທາງໃດ? ລາວຢູ່ແຕ່ໃນເຮືອນ ລາວບໍ່ໄດ້ໄປໃສ. ແຕງອ່ອນ ເປັນພໍ່ແພດອຶ້ງໄປບໍ່ເປັນແລ້ວ. ພໍ່ແພດຈົນຍອມແພ້ເລີຍຕິ. ເອົາ ເຈົ້າເຄີຍເຮັດຫຍັງແດ່? ເອົາ ໃຫຍ່ມານີ້ ບໍ່ໄດ້ເຄີຍເຮັດຫຍັງ ມີແຕ່ເສຍຫຍ້າແບບນີ້. ເສຍຫຍ້ານະ ເສຍເປັນຢູ່? ໂດຍ ເປັນ. ໂອ້ ອັນປູກເດ້ຊະ? ປູກກໍເປັນ. ປູກກໍເປັນຢູ່? ໂດຍ. ໂອ້ ນານຜັກປູກ. ຕ້ອງປູກໃຫ້ມັນເປັນ ຂຸດແມງຈະລໍກໍໃຫ້ມັນເປັນ. ແມ່ນ ພໍໄດ້ລ້ຽງລູກ. ໂດຍ. ອຶ້ງໄດ້ບໍ່? ເຈົ້າຮູ້ຈັກບໍ່ຂວາຍມັນ? ຮູ້ຈັກ. ແຕ່ວ່າຂຸດບໍ່ເປັນ. ໂດຍ. ເອົາ ເວົ້າງ່າຍໆ ຈຸຈີເຈົ້າເຄີຍຂຸດບໍ່? ເຄີຍ. ແມງຈຸຈີນີ້ໄດ໋? ໂດຍ. ມັນຢູ່ໃສ? ໃນຂວາຍມັນ. ຂວາຍມັນຢູ່ໃສລະ ຂວາຍແມງຈຸຈີນີ້? ຢູ່ໄຮ່ນາ ງົວຂີ້. ຮະ? ງົວຂີ້ໄປຂຸດ. ໂອ້ ມັນຊິມັກຢູ່ໃນກອງຂີ້ຄວາຍຂີ້ງົວເນາະ. ໂດຍ. ສະແດງວ່າລາວເຄີຍຢູ່ອັນນີ້ ໄອ້ຈິລໍນີ້ບໍ່ເຄີຍເນາະ. ໂດຍ. ໂຕ ຂົວຈຸຈີວ່າຊັ້ນ. ໂອ້ ພີ່ນ້ອງເນາະ ບ້ານນອກເຮົາມັນເຄີຍກິນເບິດເດ້. ໂດຍ ແນວນີ້ເນາະ. ໂດຍ. ຄົນໃນເມືອງເພິ່ນຊິບໍ່ເຄີຍກິນດອກເນາະ. ໂດຍ. ຄືຢູ່ບ້ານນອກບ້ານນາເຮົາ ຂອງກະປອມ ຂົວກະປອມ ລາບກະປອມ ຂົວຈຸຈີ. ສາວແຕງອ່ອນກໍ ໄກ່ຜູ້ໃດຫຼາຍແທ້ ໄກ່ເຈົ້າບໍ່? ໄກ່ເຂົາຫັ້ນນະ. ໂອ້ ຊິໄກ່ເຈົ້າຊື້ມາລ້ຽງນະ? ໄປຫາກິນໄກ່ສອງໂຕນະ. ໂອ້ ຍັງຢູ່ບໍ່ດຽວນີ້? ຍັງ. ໂອ້ ໄປໃຫ້ສາວແຕງອ່ອນໄປປູກໝາກເຂືອຫຼິ້ນ. ໝາກເຂືອຫຼິ້ນເນາະ. ເອີ ແມ່ນບໍ່ນີ້? ໂດຍ. ໄປ ສາວແຕງອ່ອນ ຈິບເອົາ ໄປບີບໃສ່ນຳຫັ້ນ. ອໍ ໄປ ແຕງອ່ອນໄປປູກໝາກເລັ່ນ. ປູກເປັນຢູ່ບໍ່ນີ້? ປານນັ້ນຕ້ອງເກັບຕ້ອງກວາດອອກເດີນີ້. ໂດຍ. ໃຫ້ລາວບີບໃສ່ ບີບຫວ່ານໄປໂລດເນາະ. ໃຫ້ລາວຫວ່ານໄປກ່ອນ. ມັນຊິອອກຢູ່ ແຕ່ວ່າມັນ ແລ້ວຈັ່ງເສຍຫຍ້າເອົາເນາະ. ປານນັ້ນນີ້ ແລ້ວຈັ່ງນີ້ເອົາ. ໂອ້ ໂຕ ໃຫ້ລາວບີບໃສ່ກ່ອນ. ລາວກໍປູກຢູ່ເດ້ນີ້ເນາະ ຕະໄຄຕະຄິວກໍໄດ້ ຊິໄດ້ເປັນ. ປານນັ້ນມັນອອກ ຢ່າໃຫ້ໄກ່ເຂົ້າເດ້. ໂດຍ ໄກ່ເຂົ້າບໍ່ໄດ້ເຫຼືອ. ໂດຍ. ນີ້ແຫຼະພີ່ນ້ອງເອີຍເນາະ ສາວແຕງອ່ອນ ເປັນແນວໃດ ໄດ້ຂອງກິນດີໃຈບໍ່? ດີໃຈ. ຕ້ອງດຸໝັ່ນເດີເຈົ້າ. ໂດຍ. ຕ້ອງເຮັດວຽກ ເສຍຫຍ້າ ກວາດເກັບກວາດອອກເດີ ມາມື້ໃໝ່ໃຫ້ມັນກວາດ ໃຫ້ມັນແປນໂຮມໆກັນບ່ອນດຽວເດີ. ໂດຍ. ຢ່າຊື່ໆເດ້. ໂດຍ. ເອີ ນີ້ແຫຼະພີ່ນ້ອງເອີຍເນາະ ກໍໃຫ້ສາວແຕງອ່ອນເຮັດວຽກເຮັດງານ ພີ່ນ້ອງເອີຍເນາະ ກໍທາງຜູ້ໃຫຍ່ໃຈດີເພິ່ນກໍແນມເຫັນ ແລ້ວກໍຄິດເຫັນສາວແຕງອ່ອນ ເພິ່ນເຮັດວຽກເຮັດງານ ເພິ່ນກໍຢາກຊ່ອຍ. ຄັນເຈົ້າບໍ່ເຮັດນະ ມີຄົນຊ່ອຍເຈົ້າບໍ່? ບໍ່ມີ. ຫັ້ນ ເຈົ້າເຮັດມີບໍ່? ມີ. ຫັ້ນ ເຈົ້າຊິເລືອກແບບໃດຊະ? ເຮັດວຽກ. ເອີ ຕ້ອງເລືອກເຮັດວຽກເດີ. ໂດຍ. ໂອເຄ ສະຫວັດດີ ແລະ ສະບາຍດີ.